ລັດຖະບານກຳປູເຈຍໃຫ້ທຶນການສຶກສາລະດັບປະລິນຍາຕີແກ່ສາທາລະນະລັດປະຊາທິປະໄຕປະຊາຊົນລາວ 15 ທຶນ ສົກປີ 2026 ຫາ 2027. ສົນໃຈສະໝັກບໍ່ກາຍວັນທີ 30 ມິຖຸນາ 2026. ແຈ້ງການຫ້ອງການກະຊວງສຶກສາທິການ ແລະ ກິລາ ສະບັບເລກທີ 2534/ຫກ ລົງວັນທີ 9 ມິຖຸນາ 2026 ໃຫ້ຮູ້ວ່າ ລັດຖະບານກຳປູເຈຍສະເໜີໃຫ້ທຶນການສຶກສາແກ່ສາທາລະນະລັດປະຊາທິປະໄຕປະຊາຊົນລາວປະຈຳສົກປີ 2026 ຫາ 2027 ໃນລະດັບປະລິນຍາຕີຈຳນວນ 15 ທຶນ ໃນສາຂາວິຊາຮຽນຄື ພາສາຂະແມ, ໄອທີ, ກົດໝາຍ, ພົວພັນສາກົນ, ສິ່ງແວດລ້ອມ, ການທ່ອງທ່ຽວ ແລະ ບໍລິຫານທຸລະກິດ ພາຍໃຕ້ທຶນການສຶກສາຂອງລັດຖະບານຮ່ວມມືສອງຝ່າຍ. ໜຶ່ງ, ເງື່ອນໄຂຜູ້ສະໝັກຕ້ອງເປັນຄົນລາວ, ພົນລະເມືອງລາວ, ຖືສັນຊາດລາວ, ສຸຂະພາບແຂງແຮງດີ, ສຳເນົາພາສປອດ, ຕ້ອງມີໃບປະກາສະນີຍະບັດ ແລະ ໃບຄະແນນຈົບຊັ້ນ ມ.7 ຫຼື ກໍລະນີກຳລັງຮຽນ ມ.7 ທີ່ຈະຈົບໃນປີ 2026 ໃຫ້ສຳເນົາປຶ້ມຕິດຕາມການຮຽນຊັ້ນ ມ.5, ມ.6 ແລະ ຄະແນນເສັງພາກຮຽນ 1 ຂອງ ມ.7 ຕິດຂັດມາພ້ອມ, ໂດຍມີຄະແນນສະເລ່ຍ 7.00 ຂຶ້ນໄປ. ສອງ, ນະໂຍບາຍທີ່ຈະໄດ້ຮັບ, ຄ່າຮຽນ, ຄ່າທີ່ພັກ, ເບ້ຍລ້ຽງປະຈຳເດືອນ, ຄ່າຕຳລາຮຽນ, ປະກັນສຸຂະພາບ, ສ່ວນການເດີນທາງໄປກັບລະຫວ່າງປະເທດ ແລະ ວີຊາ ແມ່ນປະຕິບັດຕາມແຜນການຮ່ວມມືສອງຝ່າຍ. ສາມ, ວິທີສະໝັກ, ຜູ້ສົນໃຈສະໝັກໃຫ້ໄປພົວພັນ, ສອບຖາມຂໍ້ມູນລາຍລະອຽດ ແລະ ແບບຟອມສະໝັກຢູ່ກົມກິດຈະການນັກສຶກສາ, ກະຊວງສຶກສາທິການ ແລະ ກິລາ, ເຂດສະໜາມກິລາເຈົ້າອະນຸວົງ ຫຼື ສາມາດດາວໂຫຼດເອົາແບບຟອມໄດ້ທີ່ເວັບໄຊຂ້າງເທິງນີ້ ແລະ ຕິດຕໍ່ສອບຖາມຂໍ້ມູນໄດ້ທີ່ສູນບໍລິການນັກສຶກສາຕາມເບີໂທລະສັບ 255035. ພາຍຫຼັງປະກອບເອກະສານຄົບຖ້ວນ, ໃຫ້ສົ່ງແບບຟອມສະໝັກມາຍັງພະແນກຄຸ້ມຄອງທຶນການສຶກສາ ແລະ ນັກສຶກສາ ຫ້ອງ 107 ແລະ 108 ຕາມໂມງລັດຖະການ. ເປີດຮັບສະໝັກນັບແຕ່ມື້ແຈ້ງການເປັນຕົ້ນໄປ ຈົນຮອດວັນອັງຄານວັນທີ 30 ມິຖຸນາ 2026 ເປັນມື້ປິດຮັບສະໝັກ. ດັ່ງນັ້ນ, ຈຶ່ງແຈ້ງມາຍັງທ່ານເພື່ອຊາບ ແລະ ແຈ້ງໄປຍັງນັກຮຽນນັກສຶກສາເພື່ອຊາບ ແລະ ດຳເນີນການສະໝັກໃຫ້ທັນເວລາດ້ວຍ.